ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ແລະ ເຄົາລົບລັກທຸກຜູ້ທຸກຄົນເນາະ, ບໍ່ວ່າພາຍໃນປະເທດລາວ ຫຼືວ່າປະເທດໄທ ຫຼືວ່າຕ່າງປະເທດ ທີ່ເຂົ້າມາຮັບຊົມທາງຊ່ອງລຸງໃຫຍ່ຢູ່ພີ່ນ້ອງເນາະ. ມາພົບມາພໍ້ກັບລຸງໃຫຍ່ອີກມື້ນີ້ ກະຍິນດີຕ້ອນຮັບເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຄິດຮອດຄິດເຖິງຄືເກົ່າຄືເດີມພີ່ນ້ອງເອີຍ. ລຸງໃຫຍ່ລົງຄລິບໄປກະມີທັງ FC ເຂົ້າມາຄອມເມັນເປັນກຳລັງໃຈໃຫ້ ຂອບມົກຂອບໃຈຫຼາຍໆ. ມື້ນີ້ຄືເກົ່າຄືເດີມພີ່ນ້ອງເອີຍເນາະ ມາເວົ້າເລື່ອງທົ່ວໆໄປ. ກະບໍ່ແມ່ນວ່າລຸງໃຫຍ່ອອກມາເຕືອນເດີພີ່ນ້ອງເດີ, ຜູ້ລາງຄົນວ່າເຂົ້າໃຈວ່າ ລຸງໃຫຍ່ກະອອກມາເຕືອນມາເວົ້າຊັ້ນເນາະ, ກະບໍ່ແມ່ນພີ່ນ້ອງເອີຍເນາະ. ວ່າລຸງໃຫຍ່ອອກມາເວົ້າ ມາເວົ້ານີ້ແຫຼະພີ່ນ້ອງເອີຍ. ບາງເທື່ອຊິເຂົ້າໃຈວ່າ ລຸງໃຫຍ່ມີສິດຫຍັງທີ່ວ່າຊິອອກມາເຕືອນຜູ້ຄົນວ່າຊັ້ນເນາະ, ບໍ່ແມ່ນພີ່ນ້ອງເອີຍ. ມາເວົ້າ ບາງເທື່ອມັນອາດຈະມີຄົນທີ່ວ່າເຂົ້າມາຟັງເນາະ, ມາຟັງແລ້ວກະທຳຕາມ ຫຼືວ່ານະພີ່ນ້ອງ, ບາງເທື່ອລຸງໃຫຍ່ອາດຈະຮູ້ບາງເລື່ອງແລ້ວກະມາເວົ້າຫັ້ນນະ. ແຕ່ວ່າຜູ້ເຂົ້າມາຟັງແລ້ວກະໄດ້ປະຕິບັດຕາມ ແລ້ວກະບາງເທື່ອມັນໄດ້ມີຜົນດີຢູ່ເນາະພີ່ນ້ອງເນາະ. ເພາະວ່າລຸງໃຫຍ່ກະໄດ້ມີ ໄດ້ຮູ້ໄດ້ເຫັນຫັ້ນນະ, ໄດ້ມີປະສົບການ ເຮົາໄປທາງອັນນີ້ນະ ເຮົາກະອອກມາເວົ້າ, ບໍ່ແມ່ນວ່າອອກມາເຕືອນພີ່ນ້ອງເນາະ. ໃຜຊິເຂົ້າມາຟັງ ຫຼືວ່າເຂົ້າມາທຳຕາມ ແລ້ວກະແລ້ວແຕ່ ໃຜເຂົ້າມາແລ້ວກະບໍ່ຢາກທຳຕາມ ຫຼືວ່າເຂົ້າມາຄອມເມັນໂອ້ລົມກັນ ມາຕິມາວ່າ ກະຍິນດີພີ່ນ້ອງເນາະ. ເພາະວ່າເຮົານີ້ກະເວົ້າອອກໄປມັນກະເປັນສາທາລະນະຢູ່ແລ້ວເນາະພີ່ນ້ອງເນາະ. ລຸງໃຫຍ່ກະຊິເນັ້ນແຕ່ເອົາເລື່ອງທີ່ວ່າມາເວົ້ານີ້ກະຊິແບບ ເອົາແບບບໍ່ເດືອດຮ້ອນຄົນອື່ນເນາະ, ແລ້ວກະບໍ່ບຽດບຽນກັບຄົນອື່ນນັ້ນແຫຼະ, ແລ້ວກະບໍ່ໃຫ້ ເອົາເລື່ອງທີ່ງ່າຍໆເນາະ, ບໍ່ໃຫ້ເດືອດຮ້ອນກັບຄົນອື່ນ ຫຼືວ່າເດືອດຮ້ອນກັບເຈົ້າຂອງ. ເນັ້ນໆກະລຸງໃຫຍ່ກະຊິເອົາປະເພດໄປຖ່າຍທຳມະຊາດເນາະ, ຫາຢູ່ຫາກິນ ຫາປູຫາປານີ້ພີ່ນ້ອງເອີຍເນາະ. ກະບໍ່ໄດ້ສົນນຳຍອດວິວດອກພີ່ນ້ອງເອີຍ, ເພາະວ່າເຮົາເຮັດໄປເຮົາກະໃຈເຮົາມັກເນາະ, ເພາະວ່າເຮົາໄດ້ເຮັດແລ້ວເຮົາກະຢາກລົງ ແລ້ວກະໃຫ້ມີ ຖ້າເຮົາໄດ້ລົງຢູທູບແລ້ວ ເຮົາກະໄດ້ຄຸຍກັບພີ່ນ້ອງ ຫຼືວ່າເປັນອ້າຍເປັນຮັກແພງກັນຫັ້ນນະ. ຖ້າມື້ໃດເຮົາບໍ່ລົງກະຄືລັກສະນະແບບວ່າບໍ່ໄດ້ຄຸຍກັນ ແບບວ່າງຽບໄປຫັ້ນນະພີ່ນ້ອງເອີຍເນາະ. ຖ້າວ່າເຮົາໄດ້ລົງຄລິບໄປແລ້ວ ກະມີເພິ່ນຄອມເມັນເຂົ້າມາໃຫ້ກຳລັງໃຈ ຫຼືວ່າເຮົາໄດ້ຄຸຍກັນ. ນີ້ແຫຼະພີ່ນ້ອງເອີຍເນາະ, ເພາະວ່າລຸງໃຫຍ່ກະບໍ່ໄດ້ເນັ້ນທາງຍອດວິວດອກພີ່ນ້ອງເອີຍເນາະ. ລົງໄປແຕ່ລະຄລິບກະເຂົ້າມາເບິ່ງລຸງໃຫຍ່ກະປະມານ 100 200 ນີ້ແຫຼະເນາະ, ກະບໍ່ເປັນຫຍັງພີ່ນ້ອງເອີຍ, ຂໍພຽງແຕ່ວ່າຮັກແພງກັນເນາະ. ຖືວ່າເຮົາລົງໄປນີ້ກະຖືວ່າມີຜູ້ຄິດຮອດຄິດເຖິງຢູ່ນະ, ມີຜູ້ນັ້ນຮັກແພງເຮົາຢູ່ເນາະ, ບໍ່ຫຼາຍກະໜ້ອຍພີ່ນ້ອງເອີຍ, ເພາະວ່າເຫັນເພິ່ນເຂົ້າມາຄອມເມັນ ແລະ ໃຫ້ກຳລັງໃຈ. ເຮົາກະເຮັດໄປນີ້ແຫຼະພີ່ນ້ອງເອີຍ, ເພາະວ່າເຮົາບໍ່ໄດ້ເດືອດຮ້ອນຫັ້ນນະ, ເຮົາເຮັດໄປແບບໃຈເຮົາມັກ ແລ້ວກະຄິດຮອດຄິດເຖິງ FC ເພິ່ນ ຜູ້ທີ່ເພິ່ນໃຫ້ກຳລັງໃຈເຮົາມາໂດຍຕະຫຼອດເນາະ. ອັນນີ້ກະຢາກມາເວົ້າອີກກ່ຽວກັບນີ້ແຫຼະພີ່ນ້ອງເອີຍ, ສາວລາວນີ້ແຫຼະເນາະ. ກະຖ້າວ່າເນາະ ໃຜຢາກຈີບສາວລາວວ່າຊັ້ນ, ກຳລັງຄິດກັນ ເຖິງທີ່ວ່າເຮົາເວົ້າເນາະ, ເຮົາເວົ້າໄປບາງເທື່ອມັນອາດຈະເປັນຄວາມຈິງ, ບາງເທື່ອມັນອາດຈະບໍ່ເປັນຄວາມຈິງ. ເພາະວ່າແນວໃດກະຢາກໃຫ້ເຂົ້າໄປລອງເບິ່ງເອງຫັ້ນແຫຼະພີ່ນ້ອງເອີຍ. ຖ້າໃຜມີປະສົບການກະຖືວ່າໄດ້ເຂົ້າມາຈີບແລ້ວ ໄດ້ພົບແບບໃດ ໄດ້ເຫັນແບບໃດຫັ້ນນະ, ກະຢາກໃຫ້ແຊໆຕໍ່ໆກັນໄປ. ຖ້າວ່າ ສົມມຸດວ່າຜູ້ນີ້ໄດ້ເຂົ້າມາໂອ້ລົມແລ້ວ ມາຈີບແລ້ວນີ້ເນາະ, ຖືວ່າ ຖ້າລຸງໃຫຍ່ເວົ້າໄປ ຫຼືວ່າອ້າຍຄູໂຄກ ຫຼືວ່າອ້າຍແຮັບປີ້ເພິ່ນໄດ້ເວົ້າໄປນີ້ ກະບໍ່ມີຜູ້ເຊື່ອດອກ, ເພາະວ່າມັນບໍ່ມີຜູ້ໂດນວ່າຊັ້ນຊະເນາະ. ກະຢາກໃຫ້ຜູ້ທີ່ວ່າເພິ່ນພໍ້ຫັ້ນແຫຼະ, ເພິ່ນພໍ້ແລ້ວນີ້ ຢາກໃຫ້ແຊປະສົບການເນາະ ຫຼືວ່າໄດ້ໃຫ້ອັດຄລິບຫັ້ນນະ, ອັດຄລິບແລ້ວກະວ່າສົ່ງໃຫ້ທາງອ້າຍຄູໂຄກບໍ່ ຫຼືວ່າອ້າຍແຮັບປີ້ບໍ່ວ່າຊີ້ນະ, ໃຫ້ເພິ່ນລົງໄປ. ມັນມີອີກຄລິບໜຶ່ງທີ່ອ້າຍແຮັບປີ້ເພິ່ນລົງເນາະ, ກໍຄືວ່າເພິ່ນກໍໄດ້ອອກມາເຕືອນກັນເອງຫັ້ນນະ. ເນາະ. ຄືເຮົານັ່ງເຕືອນ ເພາະວ່າເຮົາບໍ່ໄດ້ພໍ້ ເຮົາບໍ່ໄດ້ອັນນັ້ນເດ້ ມັນກະຊິບໍ່ຄ່ອຍມີຜູ້ເຊື່ອປານໃດເນາະ. ຢາກໃຫ້ຜູ້ທີ່ວ່າເພິ່ນພໍ້ຫັ້ນນະ ແລ້ວກະອັດຄລິບ ແລ້ວກະສົ່ງໄປໃຫ້ ແລ້ວກະເພິ່ນລົງໄປ ແລ້ວກະເຕືອນກັນເອງ. ບາງເທື່ອກະຄວາມຕົວະຄວາມຫຼອກລວງ ແລ້ວມັນກະຊິຫຼຸດໜ້ອຍຖອຍລົງເນາະ. ກະເພື່ອຫຍັງ? ກະເພື່ອວ່າໃຫ້ຄົນທາງນັ້ນທາງນີ້ແຫຼະ ຢາກໃຫ້ເປັນພີ່ນ້ອງກັນ ບໍ່ຢາກໃຫ້ຖືກຫຼອກຖືກຕົ້ມ ຢາກໃຫ້ຮັກໃຫ້ແພງກັນເນາະ. ບໍ່ຢາກໃຫ້ມີເລື່ອງດຣາມາທີ່ວ່າມັນບໍ່ດີນະ ພີ່ນ້ອງເອີຍເນາະ. ອັນນີ້ກະເຮົາຊິຫວັງເອົາແຕ່ຍອດວິວເນາະ ທາງຊ່ອງນີ້ກະບໍ່ດີເດ້ພີ່ນ້ອງ ເພາະວ່າເຮົາກະຕ້ອງການເອົາຄວາມຈິງມາລົງ ແລ້ວກະມາເວົ້າກັນນຳແດ່ເນາະ. ດຽວນີ້ກຳລັງຮິດກັນພີ່ນ້ອງເນາະ ອັນກຳລັງຮິດກັນກະຄືດຽວນີ້ກະພໍ່ໃຫຍ່ຕູ້ຈັນກ້ອນພີ່ນ້ອງເນາະ ກຳລັງເດີນສາຍດຽວນີ້ນະ. ກະເລື່ອງຈິງບໍ່ຈິງກະເບິ່ງໆກັນແຫຼະພີ່ນ້ອງ ແຕ່ວ່າກະບໍ່ຢາກໃຫ້ເອົາຫຍັງແນ່ນອນ ກະກ່ຽວກັບຢູທູບເນາະພີ່ນ້ອງເນາະ ເພາະວ່າມັນກະຄືເຫັນໆ ຄືຮູ້ໆກັນແຫຼະພີ່ນ້ອງ. ສ່ວນຫຼາຍມັນກະຊິມີເລື່ອງຕົກແຕ່ງ ຫຼືວ່າເລື່ອງໃສ່ເກີນໄປນັ້ນແຫຼະເນາະ. ກະຢາກໃຫ້ພິຈາລະນາເບິ່ງ ຫຼືວ່າການເຂົ້າເບິ່ງຢູທູບນີ້ ເຂົ້າເບິ່ງເປັນກະບໍ່ເສຍຫຍັງເນາະ ເຂົ້າເບິ່ງເພື່ອຄວາມເພີດເພີນແຫຼະພີ່ນ້ອງເນາະ ເພື່ອຄວາມບັນເທີງ ເຂົ້າເບິ່ງກະຜູ້ເສດຜູ້ສາວ ກະຢ່າງເຊັ່ນທີ່ວ່າ ຄືອັນອ້າຍກູໂກ້ເພິ່ນເວົ້າໄປແຫຼະ ຂະໜາດວ່າຄົນເຂົ້າມາຈີບສາວລາວຫັ້ນນະ ຄືອ້າຍເພິ່ນບໍ່ໄດ້ເວົ້າຄລິບເມື່ອຄືນເດ້ພີ່ນ້ອງເອີຍ. ຂໍອະນຸຍາດເອີ່ຍເຖິງຊື່ຊ່ອງອ້າຍເພິ່ນ ເພາະວ່າລຸງໃຫຍ່ກະກັບຊ່ອງອ້າຍເພິ່ນກະເປັນພັນທະມິດກັນເນາະ ກະຄືຊິ ເພິ່ນຊິບໍ່ເອົາເລື່ອງຕິ. ອັນນີ້ກະເພິ່ນໄດ້ເວົ້າໄປວ່າມີອັນຜູ້ສາວເປີດໃຈເຂົ້າໄປຫາຄົນທີ່ວ່າເຂົາເວົ້າກັນຢູ່ວ່າເອົາແຕ່ອາຍຸ 50 60 70 ແບບນີ້ນະພີ່ນ້ອງເອີຍ. ບັດນີ້ແຫຼະ ຂະໜາດວ່າ 30 ຕົ້ນໆ 40 ຕົ້ນໆ ນີ້ກະຍັງວ່າເຂົາຮ້ອງວ່າຜູ້ສູງໄວຫັ້ນນະ ໃຫ້ຄິດເບິ່ງນັ້ນແຫຼະພີ່ນ້ອງເນາະ ວ່າເຂົາຕ້ອງການຫຍັງຫັ້ນນະ. ບໍ່ຢາກໃຫ້ເວົ້າຫຼາຍ ເພາະວ່າເຮົາກະຄືຊິຮູ້ຈັກກັນແຫຼະເນາະພີ່ນ້ອງເນາະ. ນີ້ກະບໍ່ແມ່ນວ່າລຸງໃຫຍ່ອອກມາເຕືອນເນາະ ອອກມາເວົ້າຄວາມເປັນຈິງພີ່ນ້ອງເອີຍເນາະ. ໃຜຊິເຊື່ອແລ້ວກະເຊື່ອ ໃຜບໍ່ເຊື່ອແລ້ວກະເຮັດໄປເລີຍ ເພາະວ່າເງິນກະບໍ່ແມ່ນເງິນລຸງໃຫຍ່ເນາະ. ແຕ່ວ່າຢາກເວົ້າອີກເລື່ອງໜຶ່ງພີ່ນ້ອງເອີຍ ຖ້າວ່າຜິດພາດຂຶ້ນມາ ຫຼືວ່າເສຍເງິນເສຍຄຳເສຍຊັບສິນຂຶ້ນມາ ກະບໍ່ຢາກໃຫ້ເອົາມາເວົ້າ ຫຼືວ່າບໍ່ຢາກໃຫ້ເອົາມາດຣາມາໃຫ້ທາງອັນຢູທູບເຜີຍແຜ່ເນາະ. ຢາກໃຫ້ອັນແບບວ່າ ເສຍກະຖືວ່າເປັນບົດຮຽນ ຖືວ່າເສຍແລ້ວກະໃຫ້ມັນເສຍໄປ ເພື່ອວ່າເຮົາຊື້ເອົາຄວາມຮູ້ເນາະ. ເພາະວ່າຖ້າເຮົາບໍ່ເຂົ້າມາພົວພັນກະຊິບໍ່ຮູ້ນະພີ່ນ້ອງເນາະ. ເວົ້າງ່າຍໆກະ ຖ້າບໍ່ອອກຈາກບ້ານກະບໍ່ເຫັນດ້ານເຫັນໄກ່ ເພິ່ນເວົ້າແຫຼະ ຖ້າບໍ່ໄປຫາຮຽນກະບໍ່ມີຄວາມຮູ້. ອັນນີ້ເຮົາກະເຂົ້າມາພົວພັນ ເຂົ້າມາເບິ່ງແລ້ວກະຖືວ່າເຮົາຮູ້ແລ້ວກະໃຫ້ ເຮົາຊິຢຸດບໍ່ ຫຼືວ່າຊິໄປຕໍ່ຫັ້ນນະ ເຮົາຊິຫາຫຼິ້ນຕໍ່ບໍ່ ຫຼືວ່າເຮົາຊິຢຸດ ເຮົາຊິພໍສ່ຳນີ້ນະ ມັນກະແລ້ວແຕ່ຜູ້ທີ່ອັນພົບພໍ້ເນາະ. ອັນນີ້ກະບໍ່ຫາບອກຫາເຕືອນກັນດອກພີ່ນ້ອງເອີຍ. ອັນນີ້ກະລຸງໃຫຍ່ກະອອກມາເວົ້າ ມື້ນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ເພາະວ່າການທີ່ອອກມານັ່ງເວົ້ານີ້ກະ ມັນກະຄິດຮອດຄິດເຖິງ FC ເນາະ. ຖ້າໄດ້ລົງແລ້ວກະຄືລຸງໃຫຍ່ເວົ້າ ໄດ້ໂອ້ໄດ້ລົມໄດ້ຄຸຍກັນຢູ່ເນາະ ເພິ່ນກະຄອມເມັນເຂົ້າມາເປັນກຳລັງໃຈ. ກະສ່ວນຫຼາຍລຸງໃຫຍ່ກະຊິອອກໄປພຸ້ນແຫຼະພີ່ນ້ອງເອີຍ ທາງອັນຫາປູຫາປາເນາະ. ແຕ່ຊ່ວງນີ້ມັນກະອາກາດຊິເຢັນໆແດ່ພີ່ນ້ອງເອີຍເນາະ ໄປຫາຖ່າຍທຳມະຊາດໃຫ້ພີ່ນ້ອງ FC ເບິ່ງ. ລຸງໃຫຍ່ບໍ່ໄດ້ເນັ້ນທາງອັນຍອດວິວດອກ ລົງໄປກະ 40-50 ຄົນເບິ່ງກະບໍ່ເປັນຫຍັງ ເພາະວ່າເຮົາເຮັດໄປກະດ້ວຍໃຈທີ່ເຮົາມັກເນາະ. ເຮົາກະເນັ້ນຄວາມແບບເປັນຈິງນີ້ແຫຼະພີ່ນ້ອງເອີຍ ບໍ່ຢາກໃຫ້ມີດຣາມາເນາະ. ເພາະວ່າການທີ່ເຮົາເຮັດ ເຮົາກະໄດ້ຫຍັງຈາກຢູທູບວ່າຊັ້ນ ກະໄດ້ຄົນຮູ້ຈັກ ໄດ້ພີ່ໄດ້ນ້ອງ ໄດ້ຄົນດີ ໄດ້ຄົນບໍ່ດີ ເຮົາກະໄດ້ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ຢ່າງເຊັ່ນວ່າຖ້າເຮົາລົງໄປ ມັນກະຄົນຮູ້ເນາະ ແລ້ວກະແຊັດມາຫຼິ້ນ ກະຂໍເປັນພີ່ເປັນນ້ອງກັນ ເຮົາກະໄດ້ແບບນັ້ນແຫຼະພີ່ນ້ອງເອີຍ ຄວາມຮັກຄວາມແພງກັນເນາະ. ບໍ່ຢາກໃຫ້ໄດ້ຄຳທີ່ວ່າດຣາມາກັນໄປທາງທີ່ບໍ່ດີຫັ້ນນະ. ຖ້າເຮົາເຮັດໄປທາງ ທີ່ດຣາມາເນາະ ເປັນທາງທີ່ບໍ່ດີ ເຮົາກໍໄດ້ສັດຕູ ຫຼືວ່າໄດ້ຄົນທີ່ບໍ່ຮັກບໍ່ແພງ ຄອມເມັນເຂົ້າມາກໍແບບຮຸນແຮງ ແບບຮ້າຍ ແບບຄຽດ ແບບຫຍັງກັນຫັ້ນແຫຼະພີ່ນ້ອງ. ອັນນີ້ກໍເປັນອີກສາເຫດໜຶ່ງທີ່ວ່າເຮົາຊິເອົາເລື່ອງໃດທີ່ມາລົງນຳຢູທູບເຮົາ ຫຼືເຮົາຊິເລືອກເອົາວິວບໍ່ ຫຼືວ່າເຮົາຊິເລືອກເອົາຄົນທີ່ເຊື່ອຖືເຮົາບໍ່ ຫຼືວ່າຊິເອົາຄົນທີ່ຮັກແພງເນາະ. ອັນນີ້ກະທຸກຄົນມີສິດເລືອກໄດ້ພີ່ນ້ອງເນາະ. ແຕ່ວ່າຖ້າເລືອກເອົາຍອດວິວ ເຮົາກໍໄປຫາເຮັດໄປຢ່າງທີ່ວ່າໃຫ້ມັນຍອດວິວຂຶ້ນ ອັນນີ້ກະເຮັດໄດ້ທຸກຄົນ. ແຕ່ວ່າເຮົາກະເນັ້ນໆໄປທາງທີ່ວ່າມັນໃຫ້ມີຄົນເຂົ້າມານັບຖື ຫຼືວ່າຮັກແພງກັນ ເຂົ້າມາແລ້ວກໍເປັນພີ່ເປັນນ້ອງເນາະ ໃຫ້ກຳລັງໃຈກັນໄປ. ແຕ່ວ່າຖ້າເບິ່ງຍອດວິວນີ້ກະບໍ່ຂຶ້ນບໍ່ຫຍັງແຫຼະ ບໍ່ມີພີ່ນ້ອງເອີຍ ເພາະວ່າເຮົາເຮັດດ້ວຍໃຈເຮົາມັກ. ກະເຮັດ ເຮົາກະໄດ້ຈາກຢູທູບນີ້ກະໄດ້ຫຼາຍເລີຍພີ່ນ້ອງເນາະ. ໄດ້ຫຍັງ ບໍ່ແມ່ນໄດ້ເງິນໄດ້ຄຳດອກພີ່ນ້ອງ ເຮົາໄດ້ຄົນຮັກຄົນແພງເນາະ ໄດ້ໝູ່ໄດ້ເພື່ອນ ໄດ້ຄົນໃຫ້ກຳລັງໃຈ ເຖິງເຮົາກໍເຮັດໄປພີ່ນ້ອງເອີຍເນາະ. ເຮົາບໍ່ໄດ້ບຽດບຽນຄົນອື່ນ ແລ້ວກໍເຮົາກໍບໍ່ໄດ້ເຮັດໃຫ້ຄົນອື່ນເດືອດຮ້ອນນຳ. ກໍມີແຕ່ຢາກມາເວົ້າເນັ້ນໆກ່ຽວກັບນີ້ແຫຼະພີ່ນ້ອງເອີຍ. ທາງຊ່ອງພັນທະມິດຢູ່ທາງໄທເພິ່ນກໍໄດ້ເວົ້າເປັນປະຈຳເນາະ. ກໍໃຫ້ສັງເກດເບິ່ງຫັ້ນແຫຼະພີ່ນ້ອງເອີຍ ເພາະວ່າມັນເປັນຈິງບໍ່ ຫຼືວ່າມັນເປັນໄປໄດ້ບໍ່ ກະຢ່າງເຊັ່ນມີຊ່ອງອື່ນຫຼາຍຊ່ອງຢູ່ເນາະ ເພິ່ນກໍເຮັດໄປເປີດໃຈສາວລາວນັ້ນນີ້ ກໍຫຼາຍປີມາແລ້ວພີ່ນ້ອງ ກໍບໍ່ເຄີຍເຫັນວ່າມີສົມຫວັງຫັ້ນນະເນາະ. ບັດນີ້ແລ້ວກໍມີອີກທາງຊ່ອງໜຶ່ງ ກໍອັນນີ້ກໍເປັນລຸ້ນນ້ອງ ເຄີຍໄປຮ່ວມງານກັບລຸງໃຫຍ່ຢູ່ນີ້ແຫຼະ ເພິ່ນກໍມີທາງພີ່ນ້ອງຝັ່ງໄທເນາະ ເພິ່ນກໍມາເປີດໃຈ ເພິ່ນເປັນຜູ້ຊາຍຫັ້ນນະພີ່ນ້ອງ. ອັນນີ້ກໍສົມຫວັງບໍ່ ເຮົາກໍບໍ່ຮູ້ຄືກັນຫັ້ນແຫຼະເນາະ ເພາະວ່າເພິ່ນກໍສວນກະແສກັນ. ຖ້າມີຜູ້ຮັກຈິງຫັ້ນນະ ມີຜູ້ຕ້ອງການຄູ່ແທ້ໆຫັ້ນນະ ກະຄືຊິສົມຫວັງແຫຼະ ເພາະວ່າຫຼັງຈາກທີ່ວ່າເອົາແມ່ຍິງມາເປີດນີ້ເນາະ ແລ້ວກະຍັງບໍ່ສົມຫວັງຫັ້ນນະ ບັດນີ້ຜູ້ຊາຍເພິ່ນກໍມາເປີດບາດນີ້. ຖ້າວ່າມີຜູ້ຮັກແທ້ ຜູ້ຢາກຫວັງສ້າງຫວັງສາ ຢາກມີຄອບຄົວແທ້ ກະຄືຊິສົມຫວັງແຫຼະ ເພາະວ່າຜູ້ຊາຍເພິ່ນກໍນັ່ງຂຶ້ນມາເອົາ ມາເວົ້າເນາະ ແບບວ່າຕ້ອງການຄູ່ຊີວິດ ຕ້ອງການຄູ່ສ້າງຄູ່ສົມ ຂໍອະນຸຍາດບາງຄຳພີ່ນ້ອງເອີຍ. ແລ້ວກະຄືບໍ່ເຫັນວ່າມີສົມຫວັງຫັ້ນນະ ຄືງຽບໄປເນາະ. ກະຢາກໃຫ້ຄິດເບິ່ງນຳກັນພີ່ນ້ອງເອີຍ ເພາະວ່າມັນມີເປີເຊັນຫຼາຍສ່ຳໃດເນາະ. ກະບໍ່ຢາກໃຫ້ຖະຫຼຳໄປເລິກເນາະ ເວົ້າງ່າຍໆ ກະຖ້າວ່າໂອ້ໄດ້ຄຸຍໄດ້ລົມໄດ້ ແຕ່ວ່າບໍ່ຢາກໃຫ້ເປັນເລື່ອງເປັນລາວກັນເນາະ. ເພາະວ່າການທີ່ຮັກຂ້າມໂຂງນີ້ກະຄວາມໝາຍຄືທາງຊ່ອງພັນທະມິດເພິ່ນກະວ່າ ຕັ້ງຊື່ຂຶ້ນມາກະໃຫ້ຮັກຂ້າມໂຂງ ກະຢາກໃຫ້ມັນເປັນຮັກຂ້າມໂຂງ ຢາກໃຫ້ມັນສົມຫວັງກັນຈັກຄູ່ເນາະ. ບໍ່ຢາກໃຫ້ເປັນແບບວ່າຄວາມຮັກນີ້ໃຫ້ກາຍເປັນຄວາມຊັງຂ້າມໂຂງພີ່ນ້ອງເອີຍເນາະ. ຕໍ່ໄປຖ້າມີເລື່ອງລາວແບບດຣາມາກັນ ເລື່ອງທີ່ບໍ່ດີ ມັນກະຊິເປັນ ນອກຈາກຄົນຮັກແພງກັນ ເປັນພີ່ເປັນນ້ອງກັນ ມັນກໍຊິເປັນສັດຕູກັນເດ້ເນາະ. ແຕ່ວ່າມັນກໍຊິໄປອະນາຄົດຂ້າງໜ້າ ບາງເທື່ອມັນອາດຈະໄປມາຫາສູ່ກັນສະດວກສະບາຍ ໄປຫຼິ້ນໄປທ່ຽວເນາະ ໄປພຸ້ນກິນປາ ມາພີ້ກິນເຂົ້າ ເປັນພີ່ເປັນນ້ອງກັນ ຮັກແພງກັນ. ບໍ່ຢາກໃຫ້ອະນາຄົດຂ້າງໜ້າພີ່ນ້ອງເອີຍເນາະ ເຮົາກໍບໍ່ຮູ້ດອກ ແຕ່ວ່າປັດຈຸບັນນີ້ກໍເປັນພີ່ເປັນນ້ອງກັນຢູ່ແລ້ວ. ແຕ່ວ່າຖ້າມີເລື່ອງລາວທີ່ດຣາມາຂຶ້ນມາເລື້ອຍໆ ມັນກະຊິເປັນເລື່ອງທີ່ບໍ່ດີຕໍ່ລູກຕໍ່ຫຼານ. ການໄປຄ້າໄປຂາຍ ມັນກະຢາກໃຫ້ມັນສະດວກສະບາຍໄປທັງພີ່ທັງນ້ອງ ບໍ່ຢາກໃຫ້ມີເລື່ອງລາວ ເລື່ອງທີ່ນ້ອຍໆນີ້ນະ ເລື່ອງເລັກໃຫ້ກາຍເປັນເລື່ອງໃຫຍ່ວ່າຊັ້ນເນາະ. ອັນນີ້ມັນກະມີເລື່ອງດຣາມາກັນຫຼາຍເດ້ພີ່ນ້ອງເນາະ. ກໍພະຍາຍາມຊ່ອຍກັນພີ່ນ້ອງເອີຍ ເອົາຄວາມຈິງ ຫຼືວ່າບໍ່ຢາກໃຫ້ມີເລື່ອງມີລາວກັນເນາະ. ຖ້າຮັກກໍໃຫ້ສົມຫວັງກັນຈັກຄູ່ພີ່ນ້ອງເອີຍ ຖ້າວ່າບໍ່ຮັກແລ້ວກະບໍ່ຢາກໃຫ້ຫຼອກລວງກັນ ເສຍເງິນເສຍຄຳເສຍຊັບສິນ ແລ້ວມັນເປັນເລື່ອງໃຫຍ່ເລື່ອງໂຕຂຶ້ນມາເນາະ. ອາຈານລຸງໃຫຍ່ອອກມາເວົ້າມື້ນີ້ກໍພີ່ນ້ອງເອີຍ ບໍ່ມີວຽກ ບໍ່ມີເລື່ອງຫຍັງຫຼາຍເນາະ ກະຄິດ ຮອດຄິດເຖິງ FC ທຸກຜູ້ທຸກຄົນເນາະ. ລົງໄປແລ້ວກໍມີຜູ້ໃຫ້ກຳລັງໃຈ ແລ້ວກໍມີຜູ້ມາໂອ້ມາລົມມາຄຸຍກັນ ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ. ຮັກແພງກັນເດີພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າໜຸ່ມໄທສາວລາວເນາະ ຖ້າຮັກກັນກໍຂໍໃຫ້ສົມຫວັງຈັກຄູ່ແດ່ພີ່ນ້ອງເອີຍ. ສົງການນີ້ມາຫຼິ້ນມາທ່ຽວມາຫາກັນເດີພີ່ນ້ອງ ຂໍໃຫ້ມີຄວາມສຸກເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ຫຼືວ່າຕ່າງປະເທດເນາະ ທີ່ເຂົ້າມາເບິ່ງຄລິບລຸງໃຫຍ່ ກໍຂໍຂອບບຸນຂອບຄຸນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສຸດທ້າຍນີ້ກະຊິພໍປະມານນີ້ແຫຼະພີ່ນ້ອງ ຢ່າເຈັບຢ່າຈົນເດີພີ່ນ້ອງເດີ. ຂໍກ່າວຄຳວ່າສຳບາຍດີ.